ທັກທາຍສະບາຍດີ ບັນຍາກາດຍາມເຊົ້າເນາະ ຍາມເຊົ້າໆ ຢູ່ລາວໆ 7 ໂມງ ຢູ່ທີ່ອັນນີ້ລະ ຫ້ອງການອັນນັ້ນເນາະ ຫ້ອງການບ້ານວຽງວິໄລ ເມືອງທ່າແຂກ ແຂວງຄຳມ່ວນ ທາງເຮົາລະໄດ້ປຸກລະດົມເນາະ ພໍ່ແມ່ປະຊາຊົນ ພໍ່ແມ່ປະຊາຊົນເພິ່ນມາອະນາໄມ ເພາະວ່າວັນທີ 1 ເດືອນ 6 ແລ້ວ ທາງຄູອາຈານເພິ່ນມັນປິດເນາະ ປິດການຮຽນການສອນ. ໃນເມື່ອປິດການຮຽນການສອນແລ້ວ ເພິ່ນກໍມອບໃຫ້ທາງບ້ານເປັນຜູ້ປົວແປງ ແລະ ອັດປາກຕ່າງປາກຕູ ຢ້ານເລັກໆນ້ອຍໆ ມ້າງເຂົ້າໄປຫຼິ້ນໂຕະຫຼິ້ນຕັ່ງ ແລ້ວກໍໄດ້ຊ່ຳນີ້ແຫຼະ ຄົນກໍດີເນາະ ຄົນກໍບໍ່ໄດ້ຫຼວງໄດ້ຫຼາຍ ຄົນບ້ານເຮົານີ້ກໍຢູ່ 300 ປາຍ 400 ຄອບຄົວ ສ່ວນຫຼາຍກໍມາກໍມີແຕ່ເດັກນ້ອຍ ທ່ານຜູ້ຊົມເອີຍ ຄືວ່າຫຼາຍ ຜູ້ໃຫຍ່ກໍຜູ້ເອົາໃຈໃສ່ ຜູ້ບໍ່ເອົາໃຈໃສ່ ນີ້ແຫຼະນະ ເດີນໂຮງຮ່ຳໂຮງຮຽນກໍໄດ້ ມີແຕ່ຫຍ້າແຕ່ຄາ ເພື່ອຮອດວັນທີ 1 ເດືອນ 9 ນະ ຮອດໄປຊິບໍ່ໄດ້ນະ ມັນເປັນດົງເປັນປ່າ ເສືອມາລີ້ຢູ່ກໍບໍ່ເຫັນລະ ອັນນີ້ລະຄວາມຈະເລີນຍັງຫ່າງໄກເນາະ ບ້ານເຮົາເຮັດຈັ່ງໃດ ຂາດເຂີນທຶນຮອນ ອັນນີ້ລະ ອັດປະຕູໃຫຍ່ ອັດປະຕູໃຫຍ່ ປະຕູປ່ອງຢ້ຽມ ເພາະວ່າຕອນນີ້ຫາວັນທີ 1 ເດືອນ 9 ນີ້ ມັນກໍຊິໃຊ້ເວລາ 3 ເດືອນເນາະ 90 ວັນ ລູກເຈົ້າລູກຂ້ອຍ ເດັກເລັກເດັກນ້ອຍ ມາຫຼິ້ນມາທຳ ມາງັດມາມ້າງມາເພ ແລ້ວກໍເສຍຫາຍ. ຄູເພິ່ນກໍເພິ່ນປິດ ແຕ່ເພິ່ນກໍມອບໃຫ້ບ້ານໄດ໋ ໃຫ້ບ້ານນີ້ແຫຼະປົກປັກຮັກສາ. ເອົາ ມາເບິ່ງນຳກັນເດີ. ເອົາ ທາງ ພ້າລະ ພ້າໃຜພ້າມັນ. ໂອ້ ກັນນັອກບໍ່ເອົາແມ່ຊິໂຕ ຍັງດີຢູ່ໄດ໋ ເອົາໄປໃຊ້ແມ້ ຍັງດີຢູ່ຫວາ. ມີແຕ່ພາກພຸ້ນລະບາດນີ້ ຕາມເບິ່ງນີ້ ພາກພຸ້ນ ທາງນີ້ລະບໍ່ມີ ທາງນີ້ ຢູ່ ເພາະວ່າພະເລາະນີ້ ເປັນເຮືອນເຈົ້າ ເຈົ້າອະນາໄມລະອຽດ ຂອບເຂດເຮືອນຂ້ອຍລະ ຂ້ອຍອະນາໄມ ເພາະວ່າຂ້ອຍປູກອັນນັ້ນເດ້ ປູກຜັກສວນຄົວ ພໍໄດ້ແກ້ແລງແກ້ງ່າຍ. ໄປ ໄປ ພະດຽວມາພີ່ລູກຫຼານ. ເດ້ ເຫັນບໍ່ນະ ພໍ່ບ້ານພະເລາະ ເພິ່ນປູກຜັກປູກໝີ່ ປູກຜັກອີ່ຕູ່ ຫົວສີໄຄ ຂໍຕີນມານີ້ ມັນຢູ່ນຳພໍ່ ອັນນີ້ລະ ມາລະ ທ່ານຜູ້ຊົມເອີຍ ເອົາພ້າຖາງເອົາລະບໍ່ໄຫວ ເພິ່ນລະເອົາຈັກກະລວມຢູ່ຫ້ອງການນີ້ແຫຼະເນາະ ໃຫ້ນີ້ແຫຼະ ປະຊາຊົນເພິ່ນນີ້ແຫຼະ ເພິ່ນເຄີຍເຮັດເດ້ ເພິ່ນລະເອົາໄປຕັດເອົາ ຫຍ້ານີ້ເພິ່ນຫຍ້ານັ້ນໄດ໋ ທ່ານຜູ້ຊົມເອີຍ ເຂົາຮ້ອງວ່າຫຍ້ານີ້ຫຍ້າຫຍັງວະ ຫຍ້າແປນຂາ ເຂົາເວົ້າ ຫຍ້າແປນຂາ ແປນຂາລະຜູ້ຍິງນຸ່ງສິ້ນເນາະ ຢາກຜ່າປ້າໝາກຫຍ້ານີ້ ຄັນບໍ່ຮື້ລະມັນປັກສິ້ນບາດນີ້ນະ ຈະເປັນຮື້ສິ້ນຂຶ້ນ ຊື້ຍັງບໍ່ວິດ ຮື້ຂຶ້ນອີກ ໂຢ ຈົນວິດມັນພຸ້ນແຫຼະ ວິດມັນກໍຢາກຈຳກົກຂາແລ້ວນະ ເຂົາຮ້ອງວ່າຫຍ້າແປນຂານະ. ຫຍ້າຂາຂາວ ຫຍ້າຂາຂາວກໍແມ່ນ ຫຍ້າຂາຂາວກໍແມ່ນ ຫຍ້າແປນຂາກໍແມ່ນ ຄັນບໍ່ຮື້ເພິ່ນມາໝາກຫຍ້າປັກສິ້ນເພິ່ນ ເວົ້າພໍຫອມປາກຫອມຄໍ ທ່ານຜູ້ຊົມ ໃກ້ຊິສຳເລັດລະ ແປງຮົ້ວແປງຮາວນີ້ກໍໄດ້ ອັດໂຮງຮຽນກັບປາກຕ່າງປາກຕູກໍອັດແລ້ວແມ່ນລະ ອັດແລ້ວແມ່ນລະ. ນະ ການຊົດເຊີຍແລ້ວ ແລ້ວກໍທຳຄວາມສະອາດເນາະ ຫຼືວ່າອະນາໄມສະຖານທີ່ໂຮງຮຽນປະຖົມບ້ານວຽງວິໄລ ແລ້ວກໍການຖ່າຍທຳເນາະ ທັງເມັດທັງມວນກໍຊິພໍປະມານສ່ຳນັ້ນລະ. ການເຮັດການທຳກໍເຮັດໄປພໍບໍ່ໃຫ້ສັດສາວາສິ່ງເນາະ ງົວຄວາຍເຂົ້າ ແລ້ວກໍມາຮອດນີ້ ທັງເມັດທັງມວນກໍຈະຂໍຈົບເນາະ ຂໍຈົບຄລິບນີ້ໄວ້ພຽງສ່ຳນີ້. ໂອກາດໜ້າທາງທ່ານພໍ່ບ້ານພະເລາະຈະ ພາທ່ານຜູ້ຊົມເນາະ ໄປຮູ້ໄປເຫັນໄປເບິ່ງອີກຫຼາຍບ່ອນນະ. ຄຳວ່າສະບາຍດີ ສະຫວັດດີ.